ນ້ອງກໍເລີຍປະສົມເອງເລີຍ. ເຮັດບາດນີ້ ແລ້ວກໍໂບະເອງເດີ ບາດນີ້ເດີ. ໃສ່ອີກນ້ຳ. ບ່າວນົງຍັງໂຫຼດຄລິບຢູ່. ງາມບໍ່ງາມບໍ່ຮູ້ພີ່ນ້ອງເອີຍ. ພໍ່ແມ່ໄປໃສມື້ນີ້ນ້ອງເດີຍ? ກິນກາເຟ. ໂດຍ. ໂລເທົ່າໃດເຂົ້າເຈົ້າ? 300. ປາໂທ້ ພີ່ນ້ອງເອີຍ ເປີດພາບມາ ມາຢູ່ທີ່ບ້ານນ້ອງກະເດີຍເນາະ ພີ່ນ້ອງເນາະ. ເບິ່ງລົມ ປາໂທ້ ທາງນີ້ກະໜາວຄືກັນເດີພີ່ນ້ອງ ຜູ້ ເຫັນບໍ່? ໜາວຕະຫຼອດ ຈັກຊິຮອດມື້ໃດແຫຼະ ໜາວນີ້ ເທິງລົມນີ້. ຫຼັງຈາກທີມງານເພິ່ນໄດ້ເດີນທາງໄປແລ້ວ ທັງບ່າວໂກ ແລ້ວກະບ່າວອານົງເນາະ ພີ່ນ້ອງເນາະ, ກະມາສືບຕໍ່ພາລະກິດ ຫຼືວ່າເຮັດຫ້ອງນ້ຳນ້ອງກະເດີຍໃຫ້ສຳເລັດເນາະ ພີ່ນ້ອງເນາະ. ເພາະວ່າເຂົາໄປຫັ້ນ ໄປເມືອງກະລຶມ ກະໜ້າຈະໄປຢູ່ຄືນໜຶ່ງພີ່ນ້ອງເອີຍ, ໄປແຈກຜ້າຫົ່ມ ແລ້ວກະຖົງຢາງຊີບແດ່ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ, ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກະມາຕໍ່ທີ່ບ້ານນ້ອງກະເດີຍ ມາໂບກ ແລ້ວກະກໍ່ ພີ່ນ້ອງເອີຍເນາະ. ໂບກຫ້ອງນ້ຳ ແລ້ວກະກໍ່ ນ້ອງກະເດີຍລາວກະຢູ່ເຮືອນຢູ່ພີ່ນ້ອງເອີຍ. ເອົາ ເຮັດບາດນີ້ ສະບາຍດີ. ປະສົມເລີຍ. ສະບາຍດີບ່າວນົງ. ສະບາຍດີພີ່ນ້ອງເອີຍ. ໜາວ ໜາວເດີພີ່ນ້ອງເດີ ທາງນີ້ 14 ອົງສາ. 14 ພຸ້ນຫວາ? ປາດໂທ້ ໜາວແຮງ ໂຫດແທ້ 14 ນີ້ກະເລີຍ. ໂດຍ ໂດຍ. ນ້ອງກະເດີຍ ມາເບິ່ງ ຖືນີ້ ຊິປະສົມເອງ. ຖືນີ້ ຖືກ້ອງນີ້. 14 ອົງສາພຸ້ນ ມັນກະໂຫດໄປໄໝ ທາງນີ້? ໄປຢູ່ ມີແມ່ຜູ້ໜຶ່ງເພິ່ນຢູ່ວ່າ ຢູ່ຝຣັ່ງເສດເພິ່ນວ່າ. ເຫັນລາວວ່າຢູ່ເດ້ 0 ຈຸດ ຕິດລົບ 1 ຕິດລົບ 1 ຕິດລົບ 3 ເຮົາກົວຕິລາວ ເພາະເຮົາບໍ່ເຄີຍເດ້ເນາະ. ທາງເຂົາຫັ້ນຝົນເລີຍ ບໍ່ມີແດດເລີຍທາງເຂົາ. ສາເຫດນັ້ນແຫຼະ ຝຣັ່ງມັນຈຶ່ງມາຕາກແດດຢູ່ນີ້. ເຫັນເຂົາຖາມ ເຄີຍຖາມແບບນີ້ ເປັນຫຍັງຝຣັ່ງມັນຈຶ່ງມາຕາກແດດຢູ່ລາວ? ມັນກໍວ່າແຫຼະ ບ້ານມັນແຕ່ຝົນຕົກວ່າຊັ້ນ. ໂອ້ຍ ໄປໂຈະເອົາຕົວລຸ່ມຫານເອີຍ. ໂອ້ຍ ມະນາວແທ້ເດ. ມັນໜາວຊື່ໆ ໄຄດອກ ລົມພັດນີ້ຕິ. ທັງໜາວທັງລົມ. ໂອ້ຍ ພະທາຍເຮົາເດ້ຜູ້ ພະທາຍເຮົາ. ໂອ້ຍ. ລໍຖ້າໜ້ອຍ. ໂອ້ຍ ໜາວແທ້. ໂບກມັນນະ ໂບກເຄິ່ງໜຶ່ງ ຍັງອີກເຄິ່ງໜຶ່ງ. ພີ້ ນຳມາທາງນີ້. ພີ້ ໂບກມັນນັ້ນພີ່ນ້ອງເອີຍ ຕາມເປັນຕາມເກີດ. ທີມງານເພິ່ນໂບກນີ້ ຕາມເປັນຕາມເກີດແຫຼະ. ມັນຈະສ້າງຈຳເປັນ. ຈັກໄດ້ບໍ່ໄດ້ບໍ່ຮູ້ ໄດ້ແຕ່ຊ່ຳນີ້ເດີພີ່ນ້ອງເດີ. ຄືເຂົາວ່າ ຫົວໜ້າ ລູກນ້ອງເຮັດໄດ້ແຕ່ຊ່ຳນີ້ເດີ. ຍັງທາງຫຼັງກັບຂ້າງເບື້ອງນີ້ ແລ້ວກໍແລ້ວ ແລ້ວກໍມາຕໍ່ທີ່ທາງນີ້ ນີ້ ມາຕໍ່ເບື້ອງນີ້. ຫົວໜ້າເອີຍ ລູກນ້ອງເຮັດໄດ້ແຕ່ຊ່ຳນີ້ເດີ ເຮັດງາມກວ່ານີ້ບໍ່ໄດ້ແລ້ວເດີ ບໍ່ເປັນແລ້ວເດີ. ໄປ ອອກນອກພຸ້ນ ຢູ່ໃນນີ້ອຸ່ນເຮີ້ຍ ອຸ່ນແຫຼະ ບໍ່ມີລົມເດ້. ບັດອອກມານອກພີ້ ໜາວ ໜາວປານຫຍັງພຸ້ນແຫຼະ. ເຮີ້ຍ ລໍຖ້າ ລໍຖ້າໃຫ້ມັນກ່ອນ. ໃສ່ໝົດເລີຍບໍ່? ພໍດີບໍ່ນັ້ນ ຊາຍກັບປູນ ພໍດີ. ລໍຖ້າພີ່ນ້ອງເອີຍ ລໍຖ້າອີກຈັກຄູ່. ນ້ອງກະເດີຍປະສົມເອງເລີຍ. ເຮັດບາດນີ້ ແລ້ວກະໂບກເອງເດີ ບາດນີ້ເດີ. ເອົາໃສ່ອີກນ້ຳຫາ ມັນແຂນແລ້ວຫັ້ນນະ ມັນແຂນແລ້ວ ໃຊ້ນ້ຳອີກ. ໃສ່ນ້ຳໜ້ອຍໜຶ່ງຕິ ແລ້ວແດ່ໜ້ອຍໜຶ່ງໄດ້ໂບກ. ແລ້ວແລ້ວ ມັນແລ້ວແລ້ວ. ອື່ນຊິເອົາມານັ້ນນະ. ມັນໜາວແທ້ບ້ານເຈົ້ານີ້. ຫ້ອງນ້ຳ ຫ້ອງນ້ຳຍັງບໍ່ທັນໄດ້ແລ້ວ ໃສ່ໂໝດ ໂໝດມືດບາດນີ້ ແບບວ່າໂໝດກາງຄືນເນາະ. ໂໝດກາງຄືນຈະໄດ້ເຫັນແດ່ພີ່ນ້ອງເອີຍເນາະ ທັງໂໝດກາງເວັນນີ້ບໍ່ໄດ້ເຫັນ. ບັດອອກໄປນອກພຸ້ນ ສີຕ່າງອີກເດ້ບັດນີ້. ປະສົມ ປະສົມ ປະສົມປະສານ. ເອົາ ມາ ເອີ ເຮັດເອງມາ ຖືນີ້ ບໍ່ຊົງຊິເກີດ ບໍ່ຊົງຊິແລ້ວ ນີ້ ນີ້. ດິນຊາຍເຮີ້ຍ. ມີແຄ່ດິນຊາຍ. ໄປມີດໄປ. ໃສ່ປູນລົງໄປອີກໜ້ອຍ ປູນບໍ່ພໍ. ຜ້ານີ້ເປັນຕາເຂົ້າຢູ່ບໍ່? ຊິວ່າເຂົ້າຄືກັນໄດ໋. ເປັນຂີ້ໝ້ຽງແນວນີ້. ແຂນບາດດຽວເລີຍ. ຈັກຮອດໃສເລ ທີມງານນີ້. ໄປ. ຫຼາຍໂພດບໍ່ຈັກ. ສູງເດ້ ມັນຊິຫຼຸດລົງເດ້. ຕັ້ງໃສ່ໃດກໍບໍ່ໄດ້. ໂອ້ ຕະປູນີ້ກໍໄດ້. ຢ້ານແຕ່ເຂົາຢຽບຕະປູ. ຍາກ. ເຂົ້າມາໃນພີ້ກະເດີຍ. ພີ້ ມາຢູ່ນີ້. ປີ ບັດນີ້ໂບກເອງເລີຍພີ່ນ້ອງເອີຍ ມື້ນີ້ມາກັບບ່າວນ້ອງເພິ່ນ. ບ່າວນ້ອງຍັງໂຫຼດຄລິບຢູ່. ງາມບໍ່ງາມບໍ່ຮູ້ພີ່ນ້ອງເອີຍ. ຜ່ານຢູ່ບໍ່ເດ້ແນວນີ້. ຄ່ອຍເປັນຄ່ອຍໄປພີ່ນ້ອງເອີຍ ບໍ່ລີບ ບໍ່ລີບ ໄດ້ສ່ຳໃດເອົາສ່ຳນັ້ນ ເປັນສ່ຳໃດເອົາສ່ຳນັ້ນ. ເປັນສ່ຳໃດເອົາສ່ຳນັ້ນເນາະ ນ້ອງໄດ້ເນາະ. ບ່າວໂກເພິ່ນເປັນສ່ຳນີ້ພີ່ນ້ອງເອີຍ. ເຮັດໄດ້ສ່ຳນີ້. ບໍ່ໄດ້ຈຶ່ງແປງມັນ. ໂບກຫ້ອງນ້ຳນ້ອງກະເດີຍພີ່ນ້ອງເອີຍ. ໄປ ອອກມາບັດນີ້ ອັນນີ້ຕື່ມ ເຮີ້ຍ ພີ່ນ້ອງເອີຍ ຖ້າບໍ່ຖືກດັ່ງໃຈ ພີ່ນ້ອງຂໍໂທດຂໍອະໄພ ເພາະວ່າທາງບ່າວໂກເອງກະບໍ່ເປັນປານໃດ ໃນການເຮັດ. ໄປ ເຈັບແອວ. ພີ້ ເຂົ້າມາຢູ່ໃນພີ້. ຕາມທີ່ເຂົາເຈົ້າໂບກມາ ພີ່ນ້ອງເອີຍ ຕາມທີ່ຮູ້ແລ້ວກໍທີ່ເຫັນນີ້ ແມ່ນວ່າປູນນີ້ຕ້ອງ ຊາຍນີ້ຕ້ອງຮ່ອນຢ່າງຄັກແນ່. ນີ້ເຮົາບໍ່ໄດ້ຮ່ອນເລີຍ ເພາະບໍ່ມີແນວຮ່ອນ. ພີ້ ອັນນີ້ເປັນຫີນ ເຫັນບໍ່ນີ້? ມັນຍາກນຳຕົວນັ້ນແຫຼະ. ອຶບ ໂອ້ ຍາກຈິງໆ ພີ່ນ້ອງເອີຍ ອັນນີ້ຈັກຊິເຮັດຈັ່ງໃດແຫຼະ. ເຈີບ່ອນແຄບ ບ່ອນອັນນີ້ຊ້ຳ. ຫັ້ນນະ ອັນນີ້ເຮົາກໍບໍ່ໄດ້ມາດຕະຖານ ຊາຍເຮົາ. ມັນມີຫີນນີ້ ໂອ້ຍ ເບື່ອນຳຫີນກໍພຸດໜຶ່ງ. ຈັກຊິໂບກຈັ່ງໃດເດ້ ເປັນນີ້ ແຕ່ນີ້ນີ້. ຈັ່ງຊີ້ເອົາລະ. ພໍ່ແມ່ໄປໃສມື້ນີ້ນ້ອງເດີຍ? ກິນກາເຟ. ໂດຍ. ໂລເທົ່າໃດເຂົາເຈົ້າ? 300. ແຕ່ວ່າເຫັນເຂົາວ່າກາເຟລົງແລ້ວພີ່ນ້ອງເອີຍ ລາຄາກາເຟລົງແລ້ວ ລົງແຮງອັນໃດກາເຟນັ້ນເດ້. ມື້ວານນີ້ 19,000 ຢູ່ນີ້ເທົ່າໃດມື້ວານນີ້? ຂໍແຕ່ບໍ່ໃຫ້ຕິດຊົງຕິດເຊື້ອກໍພໍ ພີ່ນ້ອງເອີຍ. ຄັນຕິດແລ້ວມັນຍາວ ມັນຍາກຍາກແລ້ວເດ້ ລ້າງເລີຍ. ຫີນນີ້ກໍໄດ້ ເພາະວ່າ ມັນບໍ່ມາດຕະຖານເດ້ ດິນຊາຍເຮົາ. ໄປ ເອົາອີກ. ໂອ້ໂຫ ອອກມານອກນີ້ໜາວພີ່ນ້ອງເອີຍ. ຢູ່ໃນລະອຸ່ນ. ໂອ້ຍ ເປັນຫວັດກະໄດ້ ບໍ່ທັນເຊົາ. ຈັກມື້ໃດຊິເຊົາ. ກະໄປ. ຢຸດກ່ອນກໍໄດ້. ໂອ້ ເບິ່ງທ້ອງຟ້າພີ່ນ້ອງເອີຍ ປາໂທ້ ຄືຊິແມ່ນນ້ຳໝອກລົງມາພີ່ນ້ອງ ຄືຊິເຢັນເຢັນເດ້ທາງບ້ານນີ້. ຜູ້ ກາເຟ. ບັດນີ້ກະທາງບ່າວໂກກະຊິໄດ້ຈົບຄລິບເດີພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ຖ້າເບິ່ງທາງຊ່ອງບ່າວອາດົງເດີພີ່ນ້ອງເນາະ ເພາະວ່າເພິ່ນຖ່າຍເຮົາໂບກຫ້ອງນ້ຳຕໍ່ພີ່ນ້ອງເອີຍເນາະ. ບັດນີ້ກະຂໍຈົບຄລິບກ່ອນພີ່ນ້ອງ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້ານະ ບາຍບາຍ.